ໜ້ອຍໜຶ່ງ. ເມື່ອກີ້ນີ້ເຮົາຮອດ 100 ຫຼຽນແລ້ວແມ່ນບໍ່? ຕົວຂອງຂ້ອຍເອງເນຍສະຫຼັບເນາະ ເພາະຈາກທີ່ເຮົາຊິເອົາໄປໄວ້ 100 ຫຼຽນໄວ້ໃນກະເປົາ ເອົາ 8 ຫຼຽນອອກມາເທຣດ ກໍຄືອອກໄປເລີຍ ເສຍກໍຄືເສຍ 8 ຫຼຽນ. ແຕ່ໃນຄັ້ງນັ້ນດ້ວຍຄວາມທີ່ຟ້າວກົດແດ່ແລ້ວມັນຫຼົງກັນເນາະ ກໍກົດໄປເລີຍ ອັນ 100 ຫຼຽນຫັ້ນນະ ອອກໄປປຶບ. ບັດນີ້ນະ ຕອນຈັງຫວະທີ່ອັນກຳລັງເທຣດນະເນາະ ກະກົດເຂົ້າໄປເບິ່ງກະເປົາ ເວລາມັນຍັງເຫຼືອລະກົດເຂົ້າໄປເບິ່ງກະເປົາ ອ້າວ ເງິນເຮົາຄືເຫຼືອແຕ່ 8 ຫຼຽນ ປຶບ. ເອົາ ບັດນີ້ເຮົາກໍມາລຸ້ນເລີຍແຫຼະ ອ້າວ ຊິບຫາຍລະ ເຮົາເອົາ 100 ຫຼຽນຫັ້ນນະເທຣດ. ແຕ່ດ້ວຍຄວາມທີ່ຕອນນັ້ນອາດຈະໂຊກດີ ໂຊກດີໃນທີ່ນີ້ກໍຄືຊະນະ ໄມ້ທີ່ອອກໄປ 100 ຫຼຽນຫັ້ນຊະນະ ປຶບ. ຄັ້ງນີ້ກໍເປັນການຫາເງິນເນາະ ຈາກ 5 ຫຼຽນ ປະມານ 50 ປາຍພັນ 53,000 ປະມານນີ້ນະ ປະມານ 53 55 ພັນເນຍ ເຮົາເຮັດໃຫ້ມັນມາເປັນ 2 ລ້ານ. ກໍແບບເປັນຄັ້ງແລກທີ່ເຮົາເທຣດເນາະ ຫຼັງຈາກນັ້ນ ຈາກທີ່ໄດ້ 200 ປຶບ ເຮົາກໍຖອນອັນກຳໄລອອກມາ 100 ໜຶ່ງ ເຮົາເອົາຖອນເງິນອອກມາລ້ານໜຶ່ງປຶບ ເປັນຄັ້ງແລກທີ່ແບບຫາເງິນລ້ານດ້ວຍຕົວເອງເນຍ ເປັນໂຄດດີໃຈເລີຍ ແບບໂຄດແຮັບປີ້ເລີຍ. ແລ້ວຮູ້ບໍ່ ຫຼັງຈາກນັ້ນນະ ເພັດກໍຄິດວ່າ ເອີຍ ຫາເງິນໄດ້ມື້ລະລ້ານ ມື້ລະລ້ານ ເດືອນໜຶ່ງ 30 ລ້ານ ໂຄດສະບາຍເລີຍ ໂຄດງ່າຍເລີຍນີ້ ເຮົາກົດແປັບດຽວປຶບ. ຫຼັງຈາກນັ້ນ ໂລກແຫ່ງຄວາມເປັນຈິງມັນກໍຕອກຢ້ຳເພັດ ກໍຄືຫຼັງຈາກນັ້ນມື້ຖັດມາເທຣດກັບຈັນວິຄະນຳກໍຄືເກົ່າ ປຶບ ແຕກ ພອດແຕກ 100 ໜຶ່ງ. ຄັ້ງນັ້ນແຫຼະເປັນການທີ່ຮູ້ສຶກວ່າ ພອດແຕກເປັນແນວນີ້ນະ ຖັງແຕກເປັນແນວນີ້ນະ ຄັ້ງແລກ ກະຮູ້ສຶກ ຖ້າມອງຍ້ອນກັບໄປໃນຕອນນັ້ນນະ ເພັດກໍເຟວ ເພັດກໍໜ້ອຍ ແຕ່ວ່າຖ້າມອງກັບໄປຕອນນັ້ນ ເຮົາກໍເກັ່ງສຸດໆລະ ແບບຜ່ານແນວນີ້ມາ. ແລ້ວພອດແຕກ 100 ແລ້ວເຕີມເຂົ້າມາອີກບໍ່ ຫຼືວ່າແນວໃດ? ແມ່ນ ຫຼັງຈາກນັ້ນກໍເຕີມເຂົ້າໄປປະມານ 20 ປະມານ 10 ບໍ່ໄດ້ເຕີມເຂົ້າໄປຫຼາຍ. ໂອ້ ເຕີມເຂົ້າໄປ 10 20 ແລ້ວກໍເທຣດເນາະ ແລ້ວກະຫຼັງຈາກນັ້ນມາກະເຂົ້າສູ່ການເທຣດທີ່ວ່າໄດ້ແດ່ເສຍແດ່ ໄດ້ແດ່ເສຍແດ່ ປຶບ ຍາວໆໄປແລ້ວເທຣດເສຍ ເສຍ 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 ສ່ວນຫຼາຍເສຍ ເສຍ ເສຍ ບາງເທື່ອໄດ້ກຳໄລແລ້ວບໍ່ຖອນ. ມັນເປັນແນວນີ້ປະມານ 2 ປີ 8 ເດືອນ ເກືອບ 3 ປີທີ່ເພັດເປັນແນວນີ້ ພໍເສຍຫຼາຍຂຶ້ນ ຫຼາຍຂຶ້ນເນາະ ມັນເລີ່ມເຂົ້າມາແຕະຫຼັກ 5,000 ຫຼຽນທີ່ເສຍລວມໆໃດ໋ ທີ່ລວມໆ ສະເພາະຕົ້ນທຶນ ເຮົາບໍ່ໄດ້ນັບທີ່ເຮົາເທຣດໄດ້. ປຶບ ບາດນີ້ມັນຕິດລົບມາ 5,000 ບາດນີ້ຮູ້ສຶກວ່າທຶນເຮົາກໍເລີ່ມບໍ່ມີລະ ເຮົາກໍເລີ່ມແບບວ່າ ມັນແມ່ນບໍ່ທີ່ເຮົາຊິເຮັດແນວນີ້ຕໍ່? ກໍເລີຍຕັ້ງຄຳຖາມກັບຕົວເອງແນວນີ້ເນາະ ແລ້ວກໍເລີ່ມວ່າ ເອີຍ ມັນບໍ່ແມ່ນລະ ຖ້າເຮົາຊິເຮັດແນວນີ້ ທຶນເຮົາກໍບໍ່ໄດ້ມີຫຼາຍ ເພາະວ່າຕອນເຮົາເປັນນັກສຶກສາ ເງິນກໍບໍ່ໄດ້ຫຼາຍເນາະ ໄດ້ເດືອນ 500,000 ແລ້ວຄ່າເຂົ້າອອກໄປ 125,000 ເຫຼືອປະມານ 370,000 ກະຕ້ອງບໍລິຫານໃນເດືອນນັ້ນເນາະ ແລ້ວເອົາມາເທຣດເອງນີ້ກະແຮງບໍ່ເຫຼືອເລີຍ. ປຶບ ບາດນີ້ນີ້ ເພັດກະຕັ້ງຄຳຖາມກັບຕົວເອງວ່າ ຖ້າເຮົາຢາກເທຣດໃຫ້ມັນສຳເລັດ ໃຫ້ມັນໄດ້ ມັນມີວິທີແນວໃດ? ແລ້ວຄົນທີ່ເປັນເທຣດເດີແທ້ໆ ຄົນທີ່ເປັນເທຣດເດີຟູທາມເນຍ ເຂົາເຮັດແນວໃດ? ເຂົາເຮັດແນວໃດ? ແລ້ວເລີ່ມຕັ້ງຄຳຖາມກັບຕົວເອງເນາະ ເພາະວ່າເຮົາພັກເລື່ອງການເທຣດໄປປະມານ 3 ເດືອນ ປະມານ 3 ເດືອນ ແລ້ວກັບມາທົບທວນຕົວເອງວ່າ ເອີຍ ສິ່ງທີ່ເຮົາເຮັດມາເປັນ 3-4 ເກືອບ 3 ປີລະ ເຮົາຍັງບໍ່ໄປບໍ່ມາເລີຍ ມີເທຣດໄດ້ ມີເທຣດໄດ້ປະມານ 10% ທີ່ເຫຼືອ 90% ອະ ຄືເທຣດເສຍ. ຕັ້ງຄຳຖາມໃນນີ້ກັບຕົວເອງເນາະ ເພັດກໍເລີຍວ່າໄປຫາໃນຢູທູບ ໄປຫາຂໍ້ມູນໃນຢູທູບ ມີທັງຂອງຄົນໄທ ແລ້ວກະຂອງຝຣັ່ງ ທີ່ວ່າຂອງເຂົາເວົ້າເປັນອັງກິດຫັ້ນ ເຮົາກໍໄປຮຽນ ເຮົາກໍໄປຮຽນ ແລ້ວກະເລີ່ມຈັບຈຸດວ່າ ເອີຍ ຄົນທີ່ເປັນຟູທາມເທຣດເດີເນຍ ມື້ໜຶ່ງເຂົາເທຣດບໍ່ເກີນ 10 ໄມ້ ເອີຍ ແລ້ວເບິ່ງໂຕເຮົາເນຍ ເຮົາກະວ່າເຮົາເທຣດເກືອບ 24 ຊົ່ວໂມງເລີຍ ບໍ່ເຖິງຂັ້ນ 24 ຊົ່ວໂມງ ເພາະເຮົາກໍມີເວລານອນ ແຕ່ວ່າເວລານອນປະມານ 4-5 ຊົ່ວໂມງ ເຮົາກໍຕື່ນ ຕື່ນມາປຶບ ເຮົາກໍມາໂຟກັສ ເຮົາກໍມາເທຣດອີກ ປຶບ ຄົນທີ່ເປັນຟູທາມແທ້ໆນີ້ ເຂົາຄືວ່າເທຣດແນວນີ້ ເປັນຫຍັງເຂົາຄືບໍ່ເທຣດທຸກໄມ້ຄືເຮົາ ເປັນຫຍັງເຂົານີ້ມີແຜນເທຣດ ເອີຍ ເຂົາມີຕາຕະລາງເທຣດນີ້ຫວ່າ ເຂົາເທຣດເກັບແນວນີ້ນີ້ຫວ່າ ແລ້ວໂຕເຮົານີ້ ເຮົາເຂົ້າມາປຶບ ກົດຊື້ກົດຂາຍພໍ ຢູ່ມາ 2-3 ປີແລ້ວ ຄວາມຮູ້ຖ້າຖາມວ່າມີບໍ່ ທຽບກັບໝູ່ທີ່ລາວສຶກສາເນາະ ລາວຫາກະເຂົ້າມາ 3 ເດືອນ ລາວສຶກສາຈິງຈັງ ຄວາມຮູ້ລາວຍັງມີຫຼາຍກ່ອນ ແລ້ວຕົວເຮົາທີ່ຜ່ານມາເດ ເຮົາເຂົ້າມາແລ້ວມີແຕ່ຊື້ກັບຂາຍ ມີແຕ່ຊື້ກັບຂາຍ ແທບຈະເອີ້ນວ່າເຮົາໃຊ້ດວງເລີຍຊີ້ນະ. ກໍເລີຍຕັ້ງຄຳຖາມຕົວເອງວ່າ ຖ້າມັນເປັນແນວນີ້ນີ້ ເຮົາກໍຕິດລົບມາເກືອບແບບ 5,000 ລະ ເຮັດແນວໃດດີ? ເຮົາກໍເລີຍກັບມາເນາະ ເລີຍກັບມາດ້ວຍການທີ່ວ່າປັ້ນພອດ ປັ້ນພອດຕົວນີ້ກໍຄືເອົາອັນຕາຕະລາງຫັ້ນ ເຮັດໄດ້ຕາຕະລາງມາຈາກອັນຢູທູບເນາະ ລາວອັນເຮັດພອດເກັບຈາກພອດເຕົ່າ ເຂົາເອີ້ນພອດເຕົ່າ ປັ້ນຈາກພອດນ້ອຍມາເປັນພອດໃຫຍ່ ເອົາຕົວນີ້ແຫຼະມາປັ້ນຈາກທຶນ 5 ຫຼຽນເນີ້ຍ ປັ້ນໃຫ້ມັນເປັນ 1,000 ໃນຕາຕະລາງແມ່ນປະມານ 1 ເດືອນ ແຕ່ໂຕຂອງເຮັດເອງເຮັດໄດ້ໃນໄລຍະເວລາ 3 ເດືອນ ປັ້ນຈາກ 10 ມາເປັນ 1,000 ປັ້ນຈາກຫຼັກສິບຫັ້ນແຫຼະມາເປັນ 1,000 ປຶບ ບັດນີ້ກໍເລີຍຈັບຈຸດເນາະ ຫຼັງຈາກນັ້ນກໍເລີ່ມໂອເຄຂຶ້ນ ເລີ່ມສະພາວະຈິດໃຈເນາະ ມັນກໍໂອເຄຂຶ້ນ ໃນການເທຣດກະເລີ່ມດີຂຶ້ນ ດີຂຶ້ນ ຕິດລົບຫຼາຍສຸດໃນອັນ 2 ປີ 8 ເດືອນຫັ້ນກໍປະມານ 5,000 ອັນນີ້ແຫຼະ ແບບຄວາມຮູ້ສຶກຫຍັງຕ່າງໆ ກໍຄືແບບເຟວ ຄືຄົນແບບບໍ່ໄດ້ມີຄວາມຮູ້ສຶກຫຍັງແລ້ວ ແລ້ວໄປເຂົ້າອັນ ຕອນນັ້ນເຮົາບໍ່ມີເງິນເຫຼືອເລີຍເນາະ ເຮົາກໍຢາກຫາລາຍໄດ້ຕໍ່ ເຮົາກໍປຶບໄປງານອັນ ເຫັນຢູ່ໃນໄອຈີເນາະ ອິນສະຕາແກຣມ ໂພສວ່າຫາເງິນອອນລາຍປຶບ ເຮົາໄດ້ໄປເຂົ້າມີດຕິ້ງຂອງພວກຂາຍຕົງ ເຂົາເລົ່າເຄສໜຶ່ງໃຫ້ຟັງ ທຸກມື້ນີ້ກໍຍັງຟັງ ກໍຄື ມັນມີຄົນທີ່ເຂົ້າໄປແນະນຳໃຫ້ເນາະ ແນະນຳວ່າ ເຮັດແນວນີ້ແມ້ ຢາກໄດ້ລາຍໄດ້ເຮັດແນວນີ້ປຶບ ຖືກອັນລຸງຄົນນັ້ນນະປະຕິເສດແບບວ່າບໍ່ເອົາເລີຍ ຢ່າມາໃຫ້ຄວາມຫວັງຂ້ອຍ ຄ້າຍໆຄືຊອມບີ້ເລີຍທີ່ວ່າ ເຮົາເບິ່ງໄປແລ້ວເຂົາເນີ້ຍຮູ້ສຶກວ່າບໍ່ເອົາຫຍັງແລ້ວ ບໍ່ມີຄວາມຫວັງໃນໂຕແລ້ວຫັ້ນນະ. ຕອນນັ້ນເຮົາກໍເປັນແນວນັ້ນແຫຼະ ເຮົາກໍເປັນແນວນັ້ນທີ່ວ່າເທຣດເສຍແລ້ວ ເຮົາຮູ້ສຶກວ່າບໍ່ເອົາຫຍັງເລີຍ ບໍ່ຮູ້ສຶກຫຍັງເລີຍ ບໍ່ມີຄວາມຫວັງຫຍັງເລີຍ ແບບເຟວຢ່າງດຽວ ເຮົາປ່ອຍຮ່າງກາຍເຮົາໂຊມຫຍັງໆຕ່າງໆ ເປັນຄືຄ້າຍໆຄືຊອມບີ້ເລີຍ ແບບບໍ່ຮູ້ສຶກຫຍັງເລີຍ ຮູ້ສຶກເຢັນຊາປຶບ ເຮົາໄດ້ເຈີອັນນີ້ ເຮົາເຈີເຄສນີ້ແລ້ວກະເຮົາໄດ້ຮູ້ວ່າ ເຂົາກໍບອກວ່າຄົນເຮົາມັນຕ້ອງມີຄວາມຫວັງນະ ກໍເລີຍກັບມາ. ອັນນີ້ແຫຼະເປັນປະສົບການທີ່ເພັດກະວ່າ ການເທຣດອະ ມັນກໍບໍ່ໄດ້ສວຍຫຼູສະເໝີໄປ ມັນກໍມີທັງຄວາມເຟວ ຄວາມຜິດພາດ ແຕ່ວ່າມັນຂຶ້ນກັບວ່າເຮົາເນີ້ຍຈະຕັ້ງໂຕໄດ້ຍາມໃດ. ບາງຄົນນີ້ເສຍເປັນ 10 ລ້ານ ເສຍເປັນ 100 ລ້ານ ຈັ່ງຕັ້ງໂຕ ຈັ່ງກັບມາຄຶດໄດ້. ຂອງເພັດຍົກເປັນເຄສຕົວຢ່າງຂອງເພັດລະກັນ ທີ່ວ່າຖ້າມື້ນີ້ໃຫ້ແນະນຳຕົວເອງມາກ່ອນເນີ້ຍ ກໍຢາກໃຫ້ແນະນຳວ່າ ໝັ່ນຄວາມຮູ້ ແລ້ວກໍເລື່ອງຈັດການອາລົມຕົວເອງ ເທຣດແບບເປັນມືອາຊີບຫຼາຍຂຶ້ນ ທີ່ບໍ່ແມ່ນແຕ່ວ່າກະວ່າເຕີມເຂົ້າໄປແລ້ວກໍເທຣດໄດ້ ໄດ້ເສຍກໍຈົບໃນຄັ້ງນັ້ນ. ເຮົາຈະມອງແຜນວ່າແນວໃດ ເປົ້າໝາຍເຮົາຕັ້ງແນວໃດໃຫ້ມັນຊັດເຈນ. ນີ້ແຫຼະເນາະ 5,000 ອັນນີ້ແຫຼະເຂົ້າປະສົບການຂອງຕົວເພັດເອງທີ່ເທຣດມາເນາະ. ໂອເຄເນາະ ກະນີ້ກໍເປັນອີກໜຶ່ງເລື່ອງລາວສຳລັບປະສົບການບຸນເພັດ ແມ່ນ ຈົນຮອດ ຕັ້ງແຕ່ເລີ່ມຕົ້ນຈົນຮອດປັດຈຸບັນ. ແມ່ນ ເນາະ ອັນນີ້ກະປະສົບການຂອງບຸນເພັດ. ແມ່ນ ອັນນີ້ກະເປັນປະສົບການຂອງຕົວຂ້ອຍເນາະ. ກະຄັ້ງສູງສຸດ ອັນນີ້ຢາກແຊໃຫ້ຟັງ ການຖອນຄັ້ງສູງສຸດກະປະມານໝື່ນນີ້ໜ້າຈະບໍ່ເຄີຍຖອນ ໜ້າຈະເຄີຍປະມານ 8,000 9,000 ໂອ້ 5,000 ຫຍັງຊີ້ ຖອນຢູ່ ກໍຖືວ່າຫຼາຍແລ້ວເດ້ເນາະ. ແມ່ນ 5,000 8,000 ນີ້ ໄດ້ຫຼາຍລະ ໂທລະສັບຫຍັງຊີ້ກະຊື້ອັນທີ່ເຮົາຢາກໄດ້ແຕ່ກ່ອນໄດ້ລະ ເນາະ. ເຮົາໄດ້ຟັງເລື່ອງລາວຂອງບຸນເພັດມາແລ້ວເນາະ ເພິ່ນກໍເລົ່າປະສົບການຂອງເພິ່ນຕັ້ງແຕ່ເພິ່ນເລີ່ມຈົນຮອດປັດຈຸບັນເນາະ. ແລະທ້າຍນີ້ເນາະ ເກມຢາກຈະຖາມບຸນເພັດວ່າ ຢາກຈະຝາກຫຍັງໃຫ້ກັບນັກເທຣດມືໃໝ່ທີ່ກຳລັງຈະເຂົ້າມາເທຣດເນາະ ມືໃໝ່ຫຼືມືເກົ່າເນາະ. ບຸນເພັດ ໂອເຄ ຂໍຝາກເລີຍ. ໄດ້ ຖ້າເປັນມືໃໝ່ເນາະ ຖ້າມື້ນີ້ຂ້ອຍຕ້ອງແນະນຳພວກເຈົ້າແມ່ນບໍ່ ຂ້ອຍແນະນຳໃຫ້ເຈົ້າ ບໍ່ວ່າຈະເຮັດຫຍັງກໍແຕ່ ຕອນທຳອິດຄົນຈະຄິດວ່າເຂົ້າມາແລ້ວໄດ້ເງິນບໍ່ ໄດ້ເງິນບໍ່ເນາະ ເປັນຄຳຖາມທີ່ຂ້ອຍເຈີຕະຫຼອດ ແຕ່ຂ້ອຍກະຕອບກັບຄືນໄປວ່າ ຖ້າເຈົ້າເຮັດຫຍັງກໍແຕ່ ຖ້າເຈົ້າມີຄວາມຮູ້ແມ່ນເຈົ້າໄດ້ເງິນ ໄດ້ກຳໄລ. ແຕ່ວ່າຖ້າມື້ນີ້ເຈົ້າບໍ່ມີຄວາມຮູ້ເລີຍ ເຈົ້າເຂົ້າມາແຄ່ໂຍນເງິນມາຢ່າງດຽວ ໂອກາດຂາດທຶນນີ້ມັນຫຼາຍ. ເຮົາເວົ້າແບບບໍ່ສວຍຫຼູກໍຄືການເທຣດອະ ມັນມີຄວາມສ່ຽງນະເນາະ ເຈົ້າຕ້ອງເຂົ້າໃຈແລ້ວກໍຍອມຮັບຄວາມສ່ຽງໃຫ້ໄດ້. ຄົນທີ່ເທຣດຈົນໄດ້ເຮືອນໄດ້ລົດໄດ້ຫຍັງກໍມີ ແຕ່ຄົນທີ່ເທຣດແລ້ວເສຍເຮືອນເສຍລົດເສຍຫຍັງກໍມີ. ອັນນີ້ແຫຼະ ອັນນີ້ກໍພະຍາຍາມຈັດການ ແລ້ວກໍພະຍາຍາມ ຖ້າເຮົາເຂົ້າໃຈ ແລ້ວກໍຖ້າເຮົາເຂົ້າໃຈໃນສິ່ງທີ່ເຮົາເຮັດ ເຮົາມີຄວາມຮູ້ກັບມັນແທ້ໆ ຂ້ອຍວ່າການເທຣດກໍເປັນທາງເລືອກອີກໜຶ່ງທີ່ໂຄດດີເລີຍ ຕອບໂຈດກັບຫຼາຍໆຢ່າງເລີຍເນາະ. ມັນກະອິດສະຫຼະແດ່ ຫຼາຍໆຢ່າງທີ່ ຂໍ້ດີທີ່ທຸກຄົນເຫັນນີ້ແຫຼະ ມັນກະມີເນາະ. ຝາກໄວ້ ຖ້າເຈົ້າຢາກເທຣດມື້ນີ້ ມີຄວາມຮູ້ ແລ້ວກະປະສົບການຂອງເຮົາເນີ້ຍ ຮຽນຮູ້ ແກ້ໄຂ ປັບປຸງ. ຖ້າມື້ນີ້ກຳລັງຜິດພາດຢູ່ ຮຽນຮູ້ຈາກຂໍ້ຜິດພາດ ປັບປຸງ ແກ້ໄຂ ເຮັດໂຕນີ້ວົນໆຊ້ຳໄປເລື້ອຍໆ ແລ້ວພັດທະນາເບິ່ງຄົນທີ່ເຮົາກະວ່າ ຄົນນັ້ນເນີ້ຍເທຣດນະ ເຮົາຢາກເທຣດສະໄຕນີ້ຄືລາວ ແລ້ວກະຕາມເນາະ ເຮັດຕາມເຂົານັ້ນແຫຼະ. ກະເປັນຄ່າວໆປະມານນີ້ເນາະ. ມີແຕ່ຢ່າລືມເນາະທຸກຄົນເນາະ ກົດໄລ ກົດຕິດຕາມ ຝາກກົດຕິດຕາມໄວ້ໃຫ້ເຮົາສອງຄົນແດ່ເນາະ. ອັນນີ້ກະເທຣດເດີເກມເນາະ ກະໄປຕິດຕາມໄດ້ທີ່ເຟສບຸກ ແລ້ວກະຕິກຕັອກ ໄດ້ເນາະ. EP ໜ້າຢາກໃຫ້ໄປສຳພາດໃຜ ຫຼືຢາກເວົ້າລົມ ຢາກຮູ້ເລື່ອງໃດ ຄອມເມັນກັນມາໃຕ້ວິດີໂອນີ້ໄດ້ເລີຍເຈົ້າ. ໂອເຄ ສຳລັບຄລິບວິດີໂອນີ້ ບາຍບາຍທຸກຄົນ.